ມາເບິ່ງເຄື່ອງປູກຢູ່ໃນສວນ. ຫຼັກໆກະທຳອິດເຮົາກໍຊິປູກກ້ວຍກ່ອນເນາະ. ແຕ່ວ່າເຮົາບໍ່ຮູ້ແມ່ນຕົ້ນອີ່ຫຍັງ ຄືຊິແມ່ນຕົ້ນ ໂອ້ ຊິມີຕົ້ນຫຍັງອີກ ຕົ້ນສົ້ມພໍດີເອງ ອັນນີ້ກໍອີກຕົ້ນໜຶ່ງ ຕົ້ນໝາກໄມ້ກຳລັງຂຶ້ນ. ອັນນີ້ກໍແມ່ນອີກຕົ້ນໜຶ່ງ ແຕ່ວ່າເບິ່ງຕົວກົດຈັກ ນີ້ກຳລັງເຫັນຫຍັງນີ້ ແມ່ນຕົ້ນຂົມກະເດົາ ຂົມກະເດົາກໍມີເດີ. ນີ້ນະ ຕົ້ນຫຍັງເກາະ ເຂົາເຈົ້າເອີ້ນຕົ້ນໝາກລິນປິງບໍ ໝາກລິນຕຸ່ມຂຶ້ນເນາະ ຕອນທຳອິດປູກນອນ ງາມແລ້ວ. ອັນນີ້ກໍແມ່ນສຸມຜັກ EP ໂຊນໜ້າແມ່ນເຮົາຊິມາຖ່າຍອີກໂຊນໜຶ່ງວ່າມັນແລ້ວ ຕຶງອອກ ຕຶງອອກ ຕົ້ນຖົ່ວ ເຮັດຄັງໃຫ້ມັນ ແລ້ວກໍມີເຄືອ ນີ້ ອັນນີ້ມັນຈະແມ່ນຄັງມັນ ຄັງມັນ ເຮົາຖ່າຍຕົ້ນເນາະ. ແລ້ວກໍມີຕົ້ນມ່ວງຢູ່ແຈນີ້ ກ້ຽງໃຫຍ່ ມົດອັນບົ້ງມາກິນ ໃບຫ້ຽນເລີຍ ກຳລັງແຕກຍອດງາມໆຢູ່ ຕົ້ນໝາກນີ້ ນີ້ມັນເພິ່ງລຽບຕາມແຄມຮົ້ວນີ້ເນາະ ເພາະວ່າເພິ່ນຊິປູກຕົ້ນດອກແຄຢູ່ ຕາມຕັດປີ ຕັດປີໄປກິນ ປູກໄວ້ສອງເບ້ຍ ເຮັດຕົ້ນຜັກເນາະ. ອີກເບ້ຍໜຶ່ງ ເບ້ຍໄມ້ເຕີບ.